ຫ້ອງການອຸດສາຫະກຳ ແລະ ການຄ້າເມືອງທ່າແຕງ ແຂວງເຊກອງ ໄດ້ປຶກສາຫາລືກ່ຽວກັບການຄຸ້ມຄອງລາຄາຊີ້ນ ປະເພດຊີ້ນງົວ, ຊີ້ນຄວາຍ ແລະ ຊີ້ນໝູຕາມທ້ອງຕະຫຼາດ. ກອງປະຊຸມປຶກສາຫາລືຈັດຂຶ້ນໃນວັນທີ 5 ມີນາ 2025 ທີ່ຫ້ອງການດັ່ງກ່າວ, ໂດຍການເປັນປະທານຂອງທ່ານ ບຸນຫຼາຍ ບຸບຜາພັນ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງທ່າແຕງ ແຂວງເຊກອງ, ມີບັນດາທ່ານຄະນະຄຸ້ມຄອງລາຄາ, ຂະແໜງການທີ່ກ່ຽວຂ້ອງ ແລະ ຜູ້ປະກອບການເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ໄດ້ຄົ້ນຄວ້າແຫຼ່ງຜະລິດຊີ້ນ ປະເພດຊີ້ນໝູ ເພື່ອເຮັດສັນຍາໃນລາຄາທີ່ເໝາະສົມຕາມທີ່ກະຊວງອຸດສາຫະກຳ ແລະ ການຄ້າວາງໄວ້ ເພື່ອໃຫ້ມີຊີ້ນຕອບສະໜອງພຽງພໍກັບຕະຫຼາດ. ໂດຍປັດຈຸບັນເມືອງທ່າແຕງມີບໍລິສັດຟາມປັນຍາຄູນ ແລະ ບໍລິສັດຊີ້ນໝູ ຊີພີ ເປັນຜູ້ສະໜອງໃຫ້. ຈາກນັ້ນກໍປຶກສາຫາລືປະກອບຄຳຄິດຄຳເຫັນດ້ານລາຄາປະເພດຊີ້ນ ແລະ ການຄຸ້ມຄອງ ເພື່ອສ້າງເປັນສະມາຄົມ ສະດວກສະບາຍໃນການຄຸ້ມຄອງ. ທັງນີ້ແມ່ນອີງໃສ່ດຳລັດເລກທີ 474/ນຍ ລົງວັນທີ 18 ມັງກອນ 2010 ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ເພື່ອຮັກສາສະຖຽນລະພາບທາງດ້ານລາຄາ, ທັງເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ດຳເນີນທຸລະກິດ ແລະ ຜົນປະໂຫຍດຂອງລັດ.